ສະບາຍດີພີ່ນ້ອງທຸກຄົນ, ຫວັງວ່າພີ່ນ້ອງທຸກຄົນຈະສະບາຍດີ. ມື້ວານນີ້ແມ່ນເຮົາໄດ້ຟັງຖ້ອຍຄຳຂອງພະເຈົ້າ ທີ່ພະອົງໄດ້ເຮັດສິນມະຫາສະໜິດ ແລະ ໄດ້ກິນເຂົ້າແລງຄາບສຸດທ້າຍກັບສາວົກ ແລະ ພະອົງໄດ້ຢ້ຳເຕືອນສາວົກ ແລະ ເປັນການທີ່ພະອົງໄດ້ບອກພວກເຂົາວ່າພັນທະສັນຍາໃໝ່ທີ່ພະອົງໄດ້ມີ ກໍຄືເຂົ້າຈີ່ທີ່ໝາຍເຖິງຮ່າງກາຍຂອງພະຄຣິດທີ່ໄດ້ແຕກຫັກເພື່ອພວກເຮົາ ແລະ ນ້ຳອະງຸ່ນທີ່ໝາຍເຖິງເລືອດຂອງພະຄຣິດທີ່ໄດ້ຫຼັ່ງໄຫຼເພື່ອເຮົາ. ພະອົງໄດ້ບອກພວກເຂົາລ່ວງໜ້າແລ້ວວ່າຈະມີຫຍັງເກີດຂຶ້ນ ແລະ ສຸດທ້າຍມື້ນີ້ທີ່ເຮົາຈະຟັງຖ້ອຍຄຳຂອງພະເຈົ້າເນາະ ກໍຄືວ່າສິ່ງທີ່ໄດ້ເກີດຂຶ້ນກັບພະອົງ ແລະ ມື້ນັ້ນກໍຄື ມື້ນັ້ນກໍມາເຖິງ ນັ້ນກໍຄືການຈັບກຸມຂອງພະເຢຊູ. ຫຼັງຈາກທີ່ວ່າພະອົງໄດ້ກິນເຂົ້າແລງຄາບສຸດທ້າຍແລ້ວ ແລ້ວພະອົງກໍໄດ້ໄປອະທິຖານ ແລະ ສຸດທ້າຍການຖືກຫັກຫຼັງກໍມາເຖິງພະອົງ ແລະ ພະອົງໄດ້ຖືກຈັບກຸມ. ແລະ ໃນມື້ນີ້ເນາະ ເຮົາຈະມາຟັງຖ້ອຍຄຳຂອງພະເຈົ້າໃນມັດທາຍບົດທີ 26 ຂໍ້ທີ 57 ຫາຂໍ້ທີ 75 ນຳກັນ. ຮ່ວມໃຈກັນອະທິຖານ. ພະເຈົ້າ, ຂໍພະອົງໄດ້ເປີດເຜີຍຖ້ອຍຄຳຂອງພະເຈົ້າໃຫ້ພວກລູກໄດ້ຍິນໃນມື້ນີ້ດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ. ເລື່ອງລາວການຈັບກຸມຂອງພະເຢຊູໄດ້ເຮັດໃຫ້ຂ້າພະເຈົ້າໄດ້ຄິດເຫັນເຫດການໃນຊີວິດຂອງຕົວເອງ ຫຼື ແມ້ແຕ່ຄົນອ້ອມຂ້າງທີ່ເຮົາຮູ້ສຶກວ່າມີເຫດການໃດໜຶ່ງທີ່ເຮົາຮູ້ວ່າເປັນເຫດການທີ່ບໍ່ດີ ແລະ ເຮົາບໍ່ຢາກໃຫ້ມັນເກີດຂຶ້ນ. ແຕ່ສຸດທ້າຍແລ້ວມື້ນັ້ນກໍມາເຖິງ, ເຊິ່ງເປັນເຫດການທີ່ເຮົາທຸກຄົນບໍ່ຕ້ອງການ, ເພາະວ່າເຮົາຮູ້ສຶກວ່າເຮົາບໍ່ຢາກເຈີການຂົ່ມເຫງ, ເຮົາບໍ່ຢາກເຈີກັບຄວາມໂຫດຮ້າຍຂອງມະນຸດ. ແຕ່ນັ້ນເປັນສິ່ງທີ່ພະເຢຊູຄຣິດໄດ້ພົບເຈີ, ກໍຄືຄວາມໂຫດຮ້າຍ ແລະ ປ່າເຖື່ອນທີ່ມະນຸດເຮົາມີ. ຢູ່ໃນຂໍ້ທີ 61 ເປັນຕົ້ນມາເນາະ, ເຮົາຈະເຫັນວ່າບັນດາປະໂລຫິດ ແລະ ບັນດາສະມາຊິກສະພາ ຫຼືວ່າຄົນທີ່ບໍ່ເຊື່ອພະເຈົ້ານັ້ນ ຫຼືວ່າມະນຸດເຮົານີ້ນະ ມີຄວາມປ່າເຖື່ອນຫຼາຍສ່ຳໃດ. ຂ້າພະເຈົ້າຈະອ່ານຂໍ້ທີ 61 ເປັນຕົ້ນໄປເນາະ. ບັນດາຫົວໜ້າປະໂລຫິດ ແລະ ບັນດາສະມາຊິກສະພາຫາພະຍານຫຼັກຖານບໍ່ຈິງຂຶ້ນມາຕໍ່ສູ້ພະອົງ ເພື່ອໃຫ້ພະອົງຖືກໂທດປະຫານ. ແຕ່ພວກເຂົາຫາຫຼັກຖານບໍ່ໄດ້, ເຖິງແມ່ນວ່າມີຫຼາຍຄົນອອກມາກ່າວຫາພະອົງໂດຍບໍ່ມີມູນຄວາມຈິງກໍຕາມ. ໃນທີ່ສຸດກໍມີສອງຄົນອອກມາ ແລະ ກ່າວຫາວ່າ, ຄົນນີ້ແຫຼະໄດ້ເວົ້າວ່າ, ເຮົາສາມາດມ້າງວິຫານຂອງພະອົງລົງ ແລະ ສ້າງຂຶ້ນໃໝ່ໄດ້ພາຍໃນ 3 ວັນ. ເຊິ່ງວ່າພວກເຂົາໄດ້ພະຍາຍາມຫາຫຼາຍຢ່າງ ເພື່ອວ່າມາທຳລາຍພະເຢຊູຄຣິດ, ເພື່ອວ່າຈະລົງໂທດປະຫານພະຄຣິດ. ແລະ ຕັ້ງແຕ່ຂໍ້ທີ 62 ຫາຂໍ້ 67 ເນາະ, ຂ້າພະເຈົ້າຈະເວົ້າບາງພອຍທີ່ວ່າ ບາງອັນທີ່ວ່າພວກເຂົາໄດ້ຫາພະຍານຫຼັກຖານ ຫຼືວ່າໄດ້ຫາຂໍ້ມູນຕ່າງໆ ເພື່ອມາທຳຮ້າຍພະເຢຊູແບບໃດ ແລະ ພະເຢຊູໄດ້ພົບເຈີກັບຄວາມໂຫດຮ້າຍ ແລະ ປ່າເຖື່ອນຂອງມະນຸດຫຼາຍສ່ຳໃດ. ໃນຂໍ້ທີ 63 ພວກເຂົາເວົ້າວ່າ, ໃນນາມຂອງພະເຈົ້າ ອົງຊົງມີຊີວິດຢູ່, ໃຫ້ເຈົ້າສາບານວ່າເຈົ້າເປັນພະຄຣິດ, ພະບຸດຂອງພະເຈົ້າ. ແຕ່ພະເຢຊູໄດ້ຕອບກັບວ່າ, ດັ່ງທີ່ເຈົ້າເວົ້ານັ້ນແລ້ວ, ແຕ່ຫຼາຍກວ່ານັ້ນອີກ, ເຮົາບອກພວກເຈົ້າວ່າ ໃນເວລາຕໍ່ໄປ ພວກເຈົ້າຈະເຫັນບຸດມະນຸດນັ່ງຢູ່ເທິງເບື້ອງຂວາຂອງອົງຊົງລິດອຳນາດຍິ່ງໃຫຍ່ ແລະ ກຳລັງຈະສະເດັດມາເທິງເມກໃນສະຫວັນ. ແຕ່ພວກບັນດາປະໂລຫິດເນາະ ເມື່ອໄດ້ຍິນ ເຂົາເຈົ້າຍິ່ງຈີກເສື້ອຂອງຕົວເອງ. ຄວາມໂກດຮ້າຍຂອງພວກເຂົາຫຼາຍສ່ຳໃດພີ່ນ້ອງ. ມັນໄດ້ເວົ້າໝິ່ນ ແລະ ພວກເຂົາຕອບວ່າ, ມັນໄດ້ເວົ້າໝິ່ນປະໝາດພະເຈົ້າແລ້ວ, ພວກເຮົາຍັງຈະຕ້ອງການພະຍານຫຍັງຕື່ມອີກ? ແລະ ພວກເຂົາກໍໄດ້ພະຍາຍາມຖາມຄວາມຄິດເຫັນວ່າ, ໂອເຄ, ແຕ່ລະຄົນຄິດເຫັນຢ່າງໃດ? ແລະ ໜຶ່ງໃນນັ້ນທີ່ພວກເຂົາໄດ້ຕອບກໍຄືວ່າ, ມັນຜິດ ແລະ ສົມຄວນຕາຍ. ໃນຂໍ້ທີ 67 ພວກເຂົາກໍຖົ່ມນ້ຳລາຍໃສ່ໜ້າພະເຢຊູເຈົ້າ ແລະ ຕົບຕີພະອົງ. ສ່ວນພວກທີ່ຕົບໜ້າພະອົງກໍເວົ້າເຍາະເຍີ້ຍວ່າ, ເຈົ້າພະຄຣິດ, ທວາຍເບິ່ງດູວ່າແມ່ນຜູ້ໃດຕີມຶງ. ພະຄຣິດໄດ້ຖືກຂົ່ມເຫງ, ເຍາະເຍີ້ຍ ແລະ ຖືກທຸບຕີຍ້ອນມະນຸດ. ມະນຸດຂອງພວກເຮົາຕາບອດຫຼາຍສ່ຳໃດ ແລະ ບາບຫຼາຍສ່ຳໃດ. ພວກປະໂລຫິດ ແລະ ບັນດາສະມາຊິກສະພາຕາບອດຫຼາຍສ່ຳໃດ. ພະອົງ ພະເຢຊູຄຣິດບໍ່ມີຄວາມຜິດອັນໃດເລີຍ, ແຕ່ພວກເຂົາຫາພະຍານຫຼັກຖານ ແມ່ນແຕ່ສິ່ງທີ່ເປັນຄວາມຈິງທີ່ພະເຢຊູຄຣິດເວົ້າ, ແຕ່ຍ້ອນຄວາມຕາບອດຂອງພວກເຂົາ, ພວກເຂົາໄດ້ເອົາສິ່ງນັ້ນມາເປັນເຫດຜົນເພື່ອກົດຂີ່ຂົ່ມເຫງ, ເຍາະເຍີ້ຍ ແລະ ຕົບຕີພຣະຄຣິດ. ໃນຊີວິດສ່ວນໂຕຂອງເຮົາ ພີ່ນ້ອງ, ໃນການທີ່ເຮົາໄດ້ຍ່າງເດີນທາງໄປກັບພຣະຄຣິດ ຫຼື ແມ້ແຕ່ໃນຄວາມເຊື່ອຂອງເຮົາ, ຖ້າຫາກເຮົາຮູ້ສຶກວ່າເຮົາຢ້ານໃນການທີ່ຈະເວົ້າຄວາມຈິງ, ເຮົາຢ້ານການຖືກຂົ່ມເຫງ, ເຮົາຢ້ານທີ່ຈະພົບເຈີກັບສະຖານະການທີ່ເຮົາຈະຖືກຂົ່ມເຫງໃນຄວາມເຊື່ອຂອງເຮົາ, ແຕ່ພີ່ນ້ອງ, ໃຫ້ເຮົາໄດ້ເບິ່ງພຣະຄຣິດເປັນຕົວແບບ. ພຣະຄຣິດແມ່ນໃຜ? ພຣະຄຣິດແມ່ນພຣະບຸດອົງດຽວຂອງພຣະເຈົ້າ ແລະ ພຣະອົງເປັນພຣະເຈົ້າ, ພຣະເຈົ້າຜູ້ທີ່ສ້າງຟ້າສະຫວັນ ແລະ ສ້າງໂລກ, ແຕ່ຖືກກົດຂີ່ຂົ່ມເຫງຍ້ອນຄວາມຈິງທີ່ພຣະອົງມີ, ຍ້ອນຄວາມຈິງທີ່ພຣະອົງເປັນ. ແລະ ພວກເຂົາບໍ່ໄດ້ແມ່ນພຽງແຕ່ຕົບຕີ, ແຕ່ເຍາະເຍີ້ຍ, ຖົ່ມນ້ຳລາຍ ທີ່ເປັນສິ່ງທີ່ຕ່ຳທີ່ສຸດທີ່ມະນຸດໄດ້ເຮັດກັບພຣະອົງ. ພີ່ນ້ອງ, ໃຫ້ສິ່ງທີ່ພຣະເຢຊູຄຣິດໄດ້ຖືກຍ້ອນຄວາມໂຫດຮ້າຍ ແລະ ປ່າເຖື່ອນທີ່ມະນຸດເຮົາມີ ເປັນຄວາມເຊື່ອທີ່ເຮັດໃຫ້ເຮົາໄດ້ຢືນຢູ່ໃນພຣະຄຣິດຢ່າງໝັ້ນຄົງ. ບໍ່ວ່າເຮົາຈະເຈີການຂົ່ມເຫງຫຼາຍພຽງໃດ, ບໍ່ວ່າເຮົາຈະຖືກທຸບຕີຫຼາຍສ່ຳໃດ, ຢ່າໃຫ້ສິ່ງນັ້ນໄດ້ນຳພາຄວາມເຊື່ອຂອງເຮົາໄດ້ຫ່າງອອກຈາກພຣະຄຣິດ. ເພາະວ່າເຮົາເຫັນແລ້ວວ່າພຣະຄຣິດຮັກ ແລະ ເສຍສະຫຼະ ແລະ ພຣະອົງໄດ້ຖ່ອມຕົວເອງຫຼາຍສ່ຳໃດເພື່ອພວກເຮົາທຸກຄົນ. ມະນຸດເປັນຄົນທີ່ບາບ, ເປັນຄົນທີ່ຕາບອດ. ແລະ ເຮົາ, ຊີວິດສ່ວນໂຕຂອງເຮົາອາດຈະມີຫຼາຍຄັ້ງທີ່ເຮົາອາດຈະຖືກທົດລອງ ຫຼື ອາດຈະຖືກຂົ່ມເຫງຍ້ອນຄວາມເຊື່ອທີ່ເຮົາມີ. ແຕ່ໃຫ້ມື້ນີ້ໄດ້ເປັນມື້ທີ່ຢືນຢັນເຮົາ ແລະ ໄດ້ຢ້ຳເຕືອນເຮົາວ່າ ພຣະຄຣິດຖືກຂົ່ມເຫງຍ້ອນຄວາມຈິງທີ່ພຣະອົງເປັນ, ຍ້ອນຄວາມຈິງທີ່ພຣະອົງມີ. ເຮົາໃນຖານະທີ່ເປັນທີ່ຜູ້ເຊື່ອໃນພຣະເຢຊູຄຣິດ, ຢ່າໃຫ້ເຮົາໄດ້ທໍ້ຖອຍໃຈ ຫຼື ຢ່າເຮັດໃຫ້ເຮົາໄດ້ຫັນໜີຈາກຄວາມເຊື່ອທີ່ເຮົາມີ ຍ້ອນການຂົ່ມເຫງທີ່ເຮົາຈະໄດ້ພົບເຈີ ຫຼື ເຮົາກຳລັງພົບເຈີຢູ່. ແລະ ທີສອງກໍຄືການປະຕິເສດທີ່ພຣະຄຣິດໄດ້ຮັບ. ການທີ່ວ່າພຣະອົງໄດ້ຖືກຫັກຫຼັງຈາກຢູດາຍັງບໍ່ພໍ, ພຣະອົງຍັງຖືກເຍາະເຍີ້ຍ, ຖືກທຸບຕີ, ຖືກກໍ່ຂໍ້ກ່າວຫາຫຼາຍຢ່າງຈາກພວກບັນດາປະໂລຫິດ ແລະ ບັນດາສະພາສູງສຸດ, ແລະ ພຣະອົງຍັງຖືກປະຕິເສດຈາກສາວົກທີ່ພຣະອົງຮັກ. ຢູ່ໃນຂໍ້ທີ 69 ຫາຂໍ້ທີ 75 ເຮົາຈະເຫັນວ່າເປໂຕ ຜູ້ທີ່ໝັ້ນໃຈໃນຄວາມເຊື່ອ, ຜູ້ທີ່ເວົ້າວ່າຈະບໍ່ປະຕິເສດພຣະອົງ, ຈະບໍ່ຫັນຫຼັງໜີຈາກຄວາມເຊື່ອ, ແລະ ໃນທີ່ສຸດ ມື້ນີ້ເປໂຕກໍໄດ້ປະຕິເສດພຣະອົງ. ຢູ່ໃນຂໍ້ທີ 69, ຝ່າຍເປໂຕນັ່ງຢູ່ຂ້າງນອກໃນເດີ່ນບ້ານ ເມື່ອສາວໃຊ້ຄົນໜຶ່ງໄດ້ຍ່າງມາຫາ ແລະ ເວົ້າວ່າ, ເຈົ້າເຄີຍໄປມາກັບເຢຊູໄທຄາລີເລເໝືອນກັນ. ເປໂຕໄດ້ເວົ້າເຖິງສາມຄັ້ງໃນການທີ່ປະຕິເສດພຣະອົງ. ຄັ້ງທຳອິດຢູ່ໃນຂໍ້ທີ 70 ລາວໄດ້ເວົ້າວ່າ, ຂ້ອຍບໍ່ຮູ້ເລື່ອງທີ່ເຈົ້າໄດ້ເວົ້າມານັ້ນ. ແລ້ວຂໍ້ທີ 71 ເນາະ, ສາວໃຊ້ຄົນອື່ນທີ່ເຫັນລາວຈຶ່ງເວົ້າກັບຄົນທີ່ຢືນຢູ່ນັ້ນວ່າ, ຄົນນີ້ແຫຼະເຄີຍໄປມາກັບເຢຊູໄທນາຊາເຣັດ. ໃນຂໍ້ທີ 72 ເປໂຕປະຕິເສດອີກ ແລ້ວກໍເວົ້າວ່າ, ຂ້ອຍບໍ່ຮູ້ຈັກຄົນນັ້ນ. ແລະ ໃນຂໍ້ທີ 73 ຫຼັງຈາກນັ້ນໜ້ອຍໜຶ່ງ, ຄົນທີ່ຢືນຢູ່ບ່ອນນັ້ນກໍມາຫາເປໂຕ ແລະ ເວົ້າວ່າ, ເຈົ້າເປັນພັກພວກຂອງຄົນເຫຼົ່ານັ້ນແທ້, ດ້ວຍວ່າສຳນຽງຄຳເວົ້າຂອງເຈົ້າກໍສໍ່ໃຫ້ຮູ້ແລ້ວ. ແລະ ຂໍ້ທີ 74 ແລ້ວເປໂຕໄດ້ຕັ້ງຕົ້ນສາບແຊ່ງຕົນເອງ ແລະ ສາບານຕໍ່ພວກເຂົາວ່າ, ຂ້ອຍບໍ່ຮູ້ຈັກຊາຍຄົນນັ້ນ. ສາມຄັ້ງທີ່ເປໂຕປະຕິເສດວ່າບໍ່ຮູ້ຈັກພຣະເຢຊູຄຣິດ. ອາດເປັນຍ້ອນລາວເຫັນວ່າພຣະຄຣິດຖືກທຸບຕີ, ຖືກຂົ່ມເຫງຫຼາຍພຽງໃດ, ລາວກໍເລີຍຢ້ານໃນການທີ່ຈະຖືກຕັດສິນ, ຈະຖືກສາບແຊ່ງ, ຈະຖືກຕົບຕີ, ຈະຖືກຫຼາຍຢ່າງເໝືອນກັນກັບພຣະຄຣິດ. ເຊິ່ງວ່າພີ່ນ້ອງ, ນັ້ນເປັນຄວາມຢ້ານຂອງມະນຸດ, ນັ້ນເປັນສິ່ງທີ່ວ່າມະນຸດເຮົາມີ. ເຊິ່ງເມື່ອເຮົາເຫັນເຫດການເຮົາຖືກຂົ່ມເຫງໃນຄວາມເຊື່ອ, ມັນງ່າຍຫຼາຍທີ່ເຮັດໃຫ້ເຮົາປະຕິເສດຄວາມເຊື່ອຂອງເຮົາ, ປະຕິເສດພຣະຄຣິດຕໍ່ໜ້າສາທາລະນະ ຫຼື ໝູ່ຮ່ວມງານຂອງເຮົາ. ເຊິ່ງບາງຄັ້ງເຮົາອາດຈະເປັນຄືກັນກັບເປໂຕກໍໄດ້ ທີ່ເຮົາເຄີຍໝັ້ນໃຈໃນຄວາມເຊື່ອຂອງເຮົາວ່າເຮົາຈະບໍ່ປະຕິເສດພຣະຄຣິດ, ເຮົາຈະຍ່າງ. ແຕ່ມື້ທີ່ຄວາມຢ້ານມາເຖິງ, ມື້ທີ່ເຮົາຢ້ານການທົດລອງ, ມື້ທີ່ເຮົາເຫັນວ່າ ຄົນທີ່ເປັນຄຣິສຕຽນ ຫຼື ຄົນທີ່ມີຄວາມເຊື່ອໃນພຣະຄຣິດຖືກການທົດລອງ ແລະ ຂົ່ມເຫງຫຼາຍພຽງໃດ, ເຮົາອາດຈະເປັນຄົນນັ້ນທີ່ໃນທ້າຍທີ່ສຸດເຮົາປະຕິເສດຄວາມເຊື່ອຂອງເຮົາ ເພາະການຢ້ານຖືກຕັດສິນ, ເພາະຄວາມຢ້ານທີ່ເຮົາມີໃນການທີ່ເຮົາຈະຖືກຂົ່ມເຫງ. ເຊິ່ງນັ້ນເຮັດໃຫ້ເຮົາເຫັນວ່າມະນຸດຂອງເຮົາເປັນມະນຸດທີ່ມີຄວາມຢ້ານ, ມະນຸດຂອງເຮົາເປັນມະນຸດທີ່ເຫັນແກ່ໂຕ ແລະ ເປໂຕປະຕິເສດພະອົງ ແລະ ເຮົາບາງຄັ້ງເຮົາອາດຈະປະຕິເສດພະອົງເຊັ່ນດຽວກັນ. ແຕ່ສິ່ງໜຶ່ງທີ່ເຮົາຮູ້ວ່າ ພະອົງບໍ່ເຄີຍປະຕິເສດເຮົາ, ພະອົງຍອມຮັບເຮົາ ແລະ ພະອົງຮັກເຮົາ. ໃນຂໍ້ທີ 75 ເປໂຕລາວໄດ້ຮູ້, ລາວໄດ້ສຳນຶກໄດ້ຄຳທີ່ພະເຢຊູເຈົ້າໄດ້ເວົ້າກັບລາວວ່າ ກ່ອນໄກ່ຂັນ ເຈົ້າຈະປະຕິເສດວ່າເຈົ້າບໍ່ຮູ້ຈັກເຮົາເຖິງສາມເທື່ອ. ແລ້ວລາວກໍອອກໄປຂ້າງນອກ ແລະ ຮ້ອງໄຫ້ຢ່າງຂົມຂືນໃຈ. ເມື່ອເວລາທີ່ເຮົາຮູ້ວ່າເຮົາປະຕິເສດພະຄຣິດ, ເຮົາປະຕິເສດຄວາມເຊື່ອຂອງເຮົາ, ເຮັດໃຫ້ເຮົາມີຄວາມຂົມຂືນໃຈ. ແຕ່ພີ່ນ້ອງ, ຖ້າຫາກວ່າເຮົາໄດ້ພົບເຈີສິ່ງນັ້ນໃນຊີວິດຂອງເຮົາ ຫຼື ເຮົາເປັນຜູ້ນັ້ນ, ຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ກັບມາຫາພະຄຣິດອີກຮອບໜຶ່ງ. ພະຄຣິດໃຫ້ໂອກາດເຮົາເໝືອນດັ່ງທີ່ພະອົງໄດ້ໃຫ້ໂອກາດເປໂຕ ແລະ ພະອົງໄດ້ສະແດງໃຫ້ເປໂຕເຫັນວ່າ ເຖິງແມ້ວ່າເປໂຕຈະປະຕິເສດພະອົງ, ແຕ່ພະອົງຍັງຮັກເປໂຕ. ຄືຢູ່ໃນໂຢຮັນບົດທີ 21 ຂໍ້ທີ 15 ຫາຂໍ້ທີ 17 ພະອົງໄດ້ຖາມເປໂຕວ່າ ຊີໂມນ ລູກໂຢຮັນເອີຍ, ເຈົ້າຮັກເຮົາບໍ່? ພະອົງຖາມເຖິງສາມຄັ້ງ, ເປັນການທີ່ພະອົງໄດ້ຟື້ນຄືນສາຍສຳພັນຂອງພະອົງກັບເປໂຕ ແລະ ບໍ່ໄດ້ພຽງແຕ່ຟື້ນຄືນ, ແຕ່ພະອົງຍັງມອບພັນທະກິດໃຫ້ກັບເປໂຕໃນການທີ່ຈະເບິ່ງແຍງລູກແກະຂອງພະອົງ. ພີ່ນ້ອງ, ຖ້າເຮົາເປັນຜູ້ນັ້ນທີ່ເຮົາຢ້ານການຂົ່ມເຫງ ຫຼື ປະຕິເສດພະອົງ ຍ້ອນການຂົ່ມເຫງທີ່ເຮົາໄດ້ພົບເຈີ ຫຼື ຍ້ອນການທີ່ເຮົາຢ້ານຄົນອື່ນຖືກຕັດສິນ, ແຕ່ມື້ນີ້ພະອົງໄດ້ຖາມເຮົາອີກຮອບໜຶ່ງວ່າ ເຮົາຮັກພະອົງບໍ່? ແລະ ການກັບມາຂອງເຮົາບໍ່ມີມື້ທີ່ຊ້າເກີນໄປ, ແຕ່ພະອົງຍອມຮັບເຮົາ ແລະ ພະອົງພ້ອມທີ່ຈະຕ້ອນຮັບເຮົາ ແລະ ພະອົງໄດ້ມອບພັນທະກິດໃຫ້ກັບເຮົາໃນການທີ່ຈະປະກາດຄວາມເຊື່ອຂອງເຮົາໃຫ້ຄົນອື່ນໄດ້ເຫັນ. ຖ້າເຮົາຢ້ານການຂົ່ມເຫງ, ພີ່ນ້ອງ, ພະເຢຊູຄຣິດໄດ້ຖືກເຍາະເຍີ້ຍ, ໄດ້ຖືກຕົບຕີ, ໄດ້ຖືກຫຼາຍຢ່າງ, ທັງໆທີ່ພະອົງເປັນພະເຈົ້າ, ພະອົງບໍ່ສົມຄວນທີ່ໄດ້ຮັບສິ່ງນັ້ນດ້ວຍຊ້ຳ, ແຕ່ພະອົງຍັງທົນທຸກ ແລະ ພະອົງໄດ້ຮັບສິ່ງນັ້ນດ້ວຍຄວາມຖ່ອມໃຈ, ຍ້ອນພະອົງຮັກພວກເຮົາ ແລະ ເພື່ອໃຫ້ເປັນຕາມພະປະສົງຂອງພະບິດາ. ພີ່ນ້ອງ, ໃນມື້ນີ້ໃຫ້ເຮົາໄດ້ດຳເນີນຊີວິດຂອງເຮົາໃຫ້ສົມກັບທີ່ພະອົງໄດ້ເສຍສະຫຼະ, ໃຫ້ສົມກັບຄວາມຖ່ອມໂຕທີ່ພະຄຣິດໄດ້ມີ ແລະ ໃຫ້ເຮົາຢ່າຢ້ານໃນການຂົ່ມເຫງ, ຢ່າຢ້ານໃນຄວາມເຊື່ອທີ່ເຮົາມີ ຫຼື ຢ່າຢ້ານໃນການທີ່ເຮົາຈະຖືກຕັດສິນຍ້ອນຄວາມເຊື່ອທີ່ເຮົາມີ. ຮ່ວມໃຈກັນອະທິຖານ. ພະເຈົ້າ, ຂອບຄຸນພະອົງສຳລັບຊີວິດຂອງພະຄຣິດທີ່ໄດ້ເຮັດໃຫ້ພວກລູກໄດ້ເຫັນວ່າພະອົງຖືກຕົບຕີ, ຖືກຂ້ຽນຕີ, ຖືກເຍາະເຍີ້ຍ, ຖືກຕັດສິນຍ້ອນຄວາມບາບ, ຍ້ອນຄວາມຕາບອດຂອງມະນຸດ, ແຕ່ພະອົງຮັບເອົາສິ່ງນັ້ນດ້ວຍຄວາມຖ່ອມໃຈ ແລະ ຢາກໃຫ້ພວກລູກ, ເມື່ອພວກລູກໄດ້ຍິນແລ້ວ, ຢາກໃຫ້ພວກລູກໄດ້ດຳເນີນຊີວິດໃນຄວາມຢ້ານ ຫຼື ຢາກໃຫ້ພວກລູກໄດ້ດຳເນີນຊີວິດຍ້ອນພວກລູກຢ້ານຄົນອື່ນຕັດສິນ. ແຕ່ໃຫ້ພະເຈົ້າເປັນຜູ້ດຽວທີ່ພວກລູກຢ້ານ ແລະ ຢຳເກງດ້ວຍ ແລະ ປະກາດເລື່ອງລາວຂອງພະອົງເພື່ອໃຫ້ຄົນອື່ນໄດ້ຍິນ ແລະ ໄດ້ຮູ້. ເອເມນ.